ເຈົ້າ ສະບາຍດີ. ມື້ນີ້ຂ້າພະເຈົ້າຊິມາແນະນຳວິທີຊື້ເຄື່ອງອອນລາຍເນາະ ໃນເວັບໄຊ easybuylao.com. ໃນເວັບໄຊ easybuylao.com ກໍເປັນເວັບໄຊໜຶ່ງທີ່ເປັນເວັບໄຊອີຄອມເມີສ ດັ່ງເຊັ່ນທີ່ເຮົາຮູ້ຈັກກັນມາ ດັ່ງລາຊາດາ ຄືຊອບປີຂອງປະເທດໄທເນາະ. ແຕ່ວ່າຈຸດພິເສດຂອງເວັບໄຊຂອງພວກເຮົາ ເປັນເວັບໄຊທີ່ຄືນເງິນໃຫ້ກັບຜູ້ຊື້. ຄືຢ່າງມື້ນີ້ຂ້າພະເຈົ້າຊິມາຍົກຕົວຢ່າງ, ຂ້າພະເຈົ້າມີເງິນຢູ່ 300,000 ໃນກະເປົາອີຊີເພຂອງຂ້າພະເຈົ້າເນາະ. ຂ້າພະເຈົ້າສາມາດເອົາໄປຊື້ສິນຄ້າທີ່ມີຂາຍຢູ່ໃນເວັບໄຊນີ້ໄດ້. ຂ້າພະເຈົ້າເຂົ້າໄປໜ້າທຳອິດ ໜ້າຫຼັກຂອງເວັບໄຊ. ໄປເບິ່ງໜ້າຫຼັກຂອງເວັບໄຊກໍຊິມີສິນຄ້າຫຼາກຫຼາຍປະເພດເນາະ, ຫຼາກຫຼາຍປະເພດ ຊິເປັນເຄື່ອງໃຊ້ຂອງສອຍ, ເຄື່ອງໃຊ້ໄຟຟ້າ, ອາຫານການກິນ, ເຄື່ອງນຸ່ງຫົ່ມເນາະ. ມື້ນີ້ຂ້າພະເຈົ້າຊິມາຍົກຕົວຢ່າງຊື້ເຄື່ອງນຸ່ງເນາະ. ຊື້ເຄື່ອງນຸ່ງ ຂ້າພະເຈົ້າຕ້ອງເຂົ້າໄປໝວດຂອງແຟຊັ່ນເນາະ, ແຟຊັ່ນ. ແຟຊັ່ນຢູ່ນີ້. ໃນໝວດແຟຊັ່ນມັນກໍຊິແຍກມາປະເພດຍ່ອຍເນາະ, ຢ່າງເຊັ່ນເສື້ອແຕ່ງກາຍຂອງຜູ້ຊາຍ, ເສື້ອຂອງຜູ້ຍິງ, ມີກະໂປງ, ມີເສື້ອຄູ່, ມີຊຸດລອຍນ້ຳ ຫຼາຍໆເນາະ, ມີຊຸດນອນ ຊຸດຫຍັງພ້ອມ. ຂ້າພະເຈົ້າມື້ນີ້ຊິມາຊື້ໂສ້ງເນາະ, ກົດເຂົ້າຮູບໂສ້ງເນາະ. ໃນໂສ້ງມັນກໍຊິມີຕັ້ງແຕ່ໂສ້ງຊ້ອນ ຊຸດຊັ້ນໃນໄປເນາະ, ນີ້ກໍມີໂສ້ງຜູ້ຍິງປົນມາ ບາດນີ້ມີຫຼາຍໂສ້ງ. ມື້ນີ້ຂ້າພະເຈົ້າຊິມາເລືອກຊື້ໂສ້ງທີ່ມັນໄດ້ຄືນເງິນ. ໂອ້ ເຫັນບໍ່ ໂສ້ງພວກນີ້ໄດ້ຄືນເງິນ 50%. ຂ້າພະເຈົ້າກໍຊິມາເລືອກແບບທີ່ຂ້າພະເຈົ້າມັກ. ຂ້າພະເຈົ້າຊິມາເລືອກຊື້ແບບນີ້ ລາຄາ 53,000 ໄດ້ເງິນຄືນເຄິ່ງໜຶ່ງ. ໂອເຄ ເຂົ້າມານີ້ ໂອ້ ໂສ້ງແບບນີ້ກໍຊິມີຫຼາຍສີໃຫ້ເລືອກເນາະ, ມີຫຼາຍສີໃຫ້ເລືອກ ນີ້ ມີຫຼາຍສີໃຫ້ເລືອກ. ນີ້ ຊື້ເປັນສາມໂຕ ໄດ້ຄົບສາມສີເລີຍກໍໄດ້, ແຕ່ຂ້າພະເຈົ້າຊິລອງເລືອກຊື້ສອງໂຕມື້ນີ້ເນາະ. ໂອເຄ ຂ້າພະເຈົ້າມາຊື້ສອງໂຕ ແລ້ວກໍເພີ່ມໃສ່ກະຕ່າ ກະຕ່າສິນຄ້າ ແລ້ວກໍໄປຊຳລະເງິນເນາະ. ເຫັນບໍ່ ຂ້າພະເຈົ້າຊື້ສອງໂຕ ລາຄາໂຕໜຶ່ງ 53,000 ເປັນ 160,000 ເນາະ. ເອົ້າ ຮ້ານນີ້ເຂົາເຈົ້າສົ່ງໃຫ້ຟຣີເນາະ, ສົ່ງໃຫ້ຟຣີ ຂ້າພະເຈົ້າໄປຊຳລະ. ອັນນີ້ເປັນຂໍ້ມູນຂົນສົ່ງ, ເຮົາໃຫ້ເຂົາເຈົ້າໄປສົ່ງຢູ່ໃສ ເຮົາລະບຸບ້ານເມືອງຢູ່ນີ້ເນາະ, ບ້ານເມືອງຢູ່ນີ້. ອັນນີ້ເປັນໂປຣໄຟຂອງເຮົາທີ່ເຮົາກຳນົດ ທີ່ເຮົາອັບເດດໂປຣໄຟຂອງຕົວເອງໄວ້ແລ້ວ, ໄປສົ່ງບ້ານຈອມມະນີເນາະ. ເບີໂທກໍເປັນເບີໂທນີ້ ເບີໂທຢູ່ນີ້ເນາະ. ໂອເຄ ຂ້າພະເຈົ້າໄປຊຳລະ ໄປຊຳລະເງິນ. ການຊຳລະເງິນກໍຊິມີໃຫ້ເລືອກແບບ ຮູບແບບຊຳລະເງິນ ມັນຊິມີສອງປະເພດການຊຳລະເງິນ. ໂດຍປົກກະຕິແມ່ນໃຊ້ອັນອີຊີເພເປັນຕົວຊຳລະ, ແຕ່ວ່າຖ້າເຮົາສະດວກໄປຮ້ານເຂົາເຈົ້ານະ ໄປຊື້ຈ່າຍດ້ວຍເງິນສົດກໍໄດ້. ແຕ່ວ່າມື້ນີ້ຂ້າພະເຈົ້າຊື້ຢູ່ເຮືອນ, ຂ້າພະເຈົ້າຊິບໍ່ເດີນທາງໄປຊື້ ໃຫ້ເຂົາເຈົ້າສົ່ງຮອດບ້ານ. ຂ້າພະເຈົ້າໄດ້ອ່ານ ແລະ ກໍຍິນດີຕາມຂໍ້ຕົກລົງເງື່ອນໄຂເນາະ. ຂ້າພະເຈົ້າກໍສືບຕໍ່ຊຳລະ ໃຫ້ເຂົາເຈົ້າຫັກຈາກກະເປົາອີຊີເພຂອງຂ້າພະເຈົ້າເລີຍ. ໂອເຄ 300,000 ກີບ, ຄ່າເຄື່ອງ 160,000 ກີບ. ໂອເຄ ຂ້າພະເຈົ້າສືບຕໍ່ຊຳລະ. ຄັນຂໍ້ມູນຕົວໃດບໍ່ຖືກ ເຮົາສາມາດກັບໄປແກ້ໄຂໄດ້ເນາະ, ແມ້ກະທັ່ງຂໍ້ມູນຂົນສົ່ງ, ຂໍ້ມູນຊຳລະສິນຄ້າ, ອັນເລື່ອງຊຳລະສິນຄ້າ. ໂອເຄເດ້ ການຊຳລະຂ້າພະເຈົ້າໄດ້ຮັບແລ້ວ, ໄດ້ຮັບບິນແລ້ວເດ້, ບິນນະ ໄດ້ຮັບບິນລະເດ້. ການສັ່ງຊື້ຂອງທ່ານໄດ້ສຳເລັດລະເດ້. ເຮົາໄດ້ຮັບອີເມວແຈ້ງມາ, ຂ້າພະເຈົ້າເປີດເບິ່ງອີເມວເດ້, ເຫັນບໍ່? ຂອບໃຈທີ່ຊື້ສິນຄ້າ ແມ່ນບໍ່? ເຂົາເຈົ້າກໍຊິບອກ ເອີ ສິນຄ້າໃນລາຄານີ້ເດ້, ມີຈຳນວນລາຄາສິນຄ້າເທົ່ານີ້ເທົ່ານີ້ເດ້. ແລ້ວເຂົາເຈົ້າກໍ ຜູ້ຂາຍກໍຊິສົ່ງມາຕາມທີ່ຢູ່ທີ່ເຮົາກຳນົດຢູ່ນີ້ເນາະ. ກັບຄືນມາຫາ ສຳເລັດລະ. ທີນີ້ຂ້າພະເຈົ້າຊິກັບຄືນໄປຫາບັນຊີຂອງຂ້າພະເຈົ້າ ວ່າເງິນ 300,000 ຂ້າພະເຈົ້າຖືກຫັກໄປ 160,000 ກີບບໍ່? ໂອເຄ ຖືກຫັກໄປລຽບຮ້ອຍ ເຫັນບໍ່? ຍັງເຫຼືອຢູ່ 197,000. ແລ້ວຂ້າພະເຈົ້າໄດ້ຮັບເງິນຄືນຢູ່ບ່ອນໃດ? ເຫັນບໍ່? ລາຍການຈຳນວນສິນຄ້າມັນຂຶ້ນໜຶ່ງລາຍການ. ຂ້າພະເຈົ້າກົດເຂົ້າມາເບິ່ງອັນທຣານແຊັກຊັນ ທຣານແຊັກຊັນ ເຫັນບໍ່? ມັນລົບເງິນຂ້າພະເຈົ້າໄປ 160,000 ກີບ. ຂ້າພະເຈົ້າໄດ້ເງິນຄືນເຄິ່ງໜຶ່ງ, ໃນເຄິ່ງໜຶ່ງມັນຊິຄືນມາທັນທີ 5% ແລ້ວ 0.05 ທຸກໆມື້ ຈົນກະທັ່ງເງິນເຄິ່ງໜຶ່ງຂອງ 106,000 ກີບຫັ້ນໄດ້ຄົບ. ອັນນີ້ເປັນເລກທີ່ບິນ 2362 ເປັນເລກທີ່ບິນ. ເລກທີ່ບິນນີ້ຖືກນຳຈ່າຍໄປຈົນກະທັ່ງເງິນໂຕຊິໄດ້ຄືນຫັ້ນຈົນຄົບ. ຂ້າພະເຈົ້າກັບໄປຫາໜ້າບັນຊີ. ນີ້ເຫັນບໍ່? ເງິນເຮົາໄດ້ຄືນນະ ປະມານ 50 ປາຍພັນ, ມັນຈ່າຍທັນທີແລ້ວ 5%. ອັນນີ້ເຮົາຊື້ເຄື່ອງແຄ່ລາຍການດຽວເນາະ, ເຫັນ transaction ໃຫ້ເຫັນ. ແລ້ວເຮົາໃຊ້ຈ່າຍທຸກໆມື້ເດ້, ເຮົາກິນ ເຮົາໃຊ້ຈ່າຍ, ເຮົາຕື່ມເບີໂທເບີເນັດເດ້, ເຮົາເຄີຍໄດ້ເງິນຄືນບໍ່? ແຕ່ລະບົບ Easy Buy ລາວໄດ້ເງິນຄືນເນາະ. ແລ້ວໄອ້ວິດີໂອຂ້າງໜ້າເຮົາຊິອະທິບາຍວ່າ ການຕື່ມມູນຄ່າໂທສາມເຄືອຂ່າຍຫຼັກ ມີ Unitel ມີ ETL ມີລາວໂທລະຄົມ. ທຸກໆຄັ້ງທີ່ເຮົາຕື່ມນະ ເຮົາໄດ້ເງິນຄືນ 25%. ແລ້ວວິດີໂອໜ້າຊິອະທິບາຍ ຊິແນະນຳທ່ານ. ເອົາ ວິດີໂອຊຸດນີ້ຂໍຂອບໃຈ.